ເປີດພາບມາພີ່ນ້ອງ ເຫັນນ້ອງບອງເປັນຄົນແລກພີ່ນ້ອງເອີຍ. ສະບາຍດີເດີ. ໄປໃສ? ຊິໄປໃສ? ອໍ ອ່ະ ລົບກວນແດ່. ສົດໃສເນາະແຕ່ເຊົ້າ. ອ່ະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະມາຫາບ່າວຕູນພີ່ນ້ອງເນາະ ແຕ່ວ່າບ່າວຕູນເພິ່ນເຂົ້າຫ້ອງນ້ຳກ່ອນ ກະມາຄຸຍກັບນ້ອງບອງ ເພາະວ່າທາງບ່າວເຈັບກະ ມື້ນີ້ກະຊິມາຄອບ ບໍ່ໄດ້ເດີນທາງກັບບ່າວຕູນ ແຕ່ວ່າຊິເອົາເງິນໃຫ້ບ່າວຕູນກ່ອນພີ່ນ້ອງເນາະ. ແຕ່ວ່າການໃຫ້ເພິ່ນຈັດການແບບໃດ ເພາະວ່າທາງບ່າວເຈັບກະພຸ້ນລະ ເດີນທາງກັບອ້າຍເພິ່ນ ໄປ ເອີ້ນວ່າໄປບອກແຂກ ຫຼືວ່າໄປບອກພີ່ນ້ອງແຕ່ລະບ້ານໃຫ້ມາຮ່ວມງານດອງຂອງລູກຊາຍຂອງອ້າຍຫັ້ນພີ່ນ້ອງເນາະ. ເປັນງານໃຫຍ່ພີ່ນ້ອງເນາະ ກໍຄືຂອງບ່າວຕູນກັບນ້ອງບອງກໍຕົ້ນເດືອນ 4 ພີ່ນ້ອງ ແຕ່ວ່າທາງອ້າຍເພິ່ນກໍໜ້າຈະມື້ອື່ນ ເພາະວ່າແຕ່ລະຂັ້ນຕອນທີ່ເຫັນໃນຄລິບບ່າວຕູນກໍລຽບຮ້ອຍເບິດແລ້ວພີ່ນ້ອງ ເລື່ອງຄ່າດອກຄ່າດອງແລ້ວເບິດ ແຕ່ວ່າງານໃຫຍ່ພຸ້ນແຫຼະ ໜ້າຈະເປັນມື້ອື່ນ ຫຼືວ່າມື້ຮືພີ່ນ້ອງເນາະ. ລຽບຮ້ອຍບໍ່? ໂດຍ. ລຸກມາໜຶ້ງເຂົ້າບໍ່? ໃຜໜຶ້ງເຂົ້າມື້ນີ້? ອາ ໂດຍ. ນ້ອງບໍ່ໄດ້ໜຶ້ງເລີຍ? ກະໜຶ້ງປ່ຽນກັນ. ສະແດງວ່າມື້ນີ້ລາວໜຶ້ງ. ໂດຍ. ມື້ອື່ນນ້ອງອີກ. ຖ້າຜູ້ໃດບໍ່ສະບາຍກໍຜູ້ນັ້ນພັກ. ໃຈລະ. ລໍຖ້າທາງບ່າວຕູນພີ່ນ້ອງເອີຍ ບ່າວເຈັບຊິເອົາເງິນໃຫ້. ບໍ່ໄດ້ໄປນຳເດີມື້ນີ້ເດີ ເດີ. ເປັນຈັ່ງໃດ? ນີ້ແຫຼະ ພາອ້າຍເພິ່ນໄປ ໄປໃສ? ໄປບອກພີ່ນ້ອງໃຫ້ມາຮ່ວມງານດອງ. ງານແຕ່ງບໍ່? ແມ່ນ ງານໃຫຍ່ເລີຍ ເພາະວ່າງານຄື ຢູ່ບ້ານໃດ? ຮະ? ງານຫັ້ນຢູ່ບ້ານໃດ? ຢູ່ບ້ານເຮົານີ້ແຫຼະ. ແລ້ວກະລູກລາວເອົາເມຍທຸ່ງຫວາຍ ແຕ່ວ່າຂັ້ນຕອນຄືນ້ອງບອງກັບບ່າວຕູນນີ້ລຽບຮ້ອຍເບິດແລ້ວ ມີແຕ່ງານໃຫຍ່ເລີຍ ກໍຄືງານຈູນ້ອງກະຕົ້ນເດືອນໜ້າ ອັນນີ້ກະໜ້າຈະເປັນມື້ອື່ນມື້ຮືນີ້ແຫຼະ. ທາງບ່າວເຈັບກໍບໍ່ໄດ້ຊ່ອຍຫຍັງຫຼາຍ ມີແຕ່ແບບນີ້ແຫຼະ. ແລ້ວກໍບາງທີມີ FC ຂ້ອງໃຈ ເປັນຫຍັງຄືບໍ່ໂທບອກຫັ້ນນະ ເປັນຫຍັງຄືໄປບອກພີ່ນ້ອງ ໂທກັບໄປບອກມັນບໍ່ຄືກັນ. ໂດຍ ແມ່ນ. ເຮົາສະແດງເຖິງແບບວ່າໃຫ້ກຽດພີ່ນ້ອງຫັ້ນນະ ໃຫ້ກຽດເຮົາຕ້ອງໄປເອີ້ນໂດຍຕົງ ຖ້າວ່າໂທມັນກໍໂທໄດ້ ເຮົາເຈົ້າຂ້ອຍຄືບ່າວຕູນນີ້ໂທໄດ້ ແຕ່ວ່າທາງຜູ້ໃຫຍ່ເຂົາບໍ່ຢາກຮັກປານໃດຄັນໂທນະ ແຕ່ວ່າໄປບອກໂດຍຕົງເລີຍ. ເອົາຕັ່ງນັ່ງ. ໄດ້ແລ້ວ ໄດ້ແລ້ວ ຢ່າແລ້ວ. ບໍ່ນັ່ງບໍ່? ໄດ້ແລ້ວ ມັນຊິດົນ ຄັນໄດ້ນັ່ງ. ແຕ່ມາຄອບຫັ້ນແຫຼະ ວ່າບໍ່ໄດ້ໄປ ມີແຕ່ນ້ອງບອງໄປ ແຕ່ວ່າມື້ນີ້ ໄປໃສ? ນ້ອງນ້ຳຫວານນີ້ ລືມແລ້ວບໍ່? ກະໄປ. ນ້ອງນ້ຳຫວານ ນ້ອງໃໝ່ ຈັດການເລີຍ ມີແຕ່ວ່າຊິເອົາເງິນໃຫ້. ບາງທີກໍຕອນແລງພຸ້ນແຫຼະ ຕອນແລງບາງທີເຈີກັນ ຄັນທັນ ຄັນບໍ່ທັນກໍບໍ່ວ່າກັນ. ເບິ່ງ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນແຕ່ເຊົ້າ? ຈ້ຳແຈ່ວນັ້ນແຫຼະ ບໍ່ມີແນວກິນ. ຈ້ຳແຈ່ວອີກແລ້ວ. ແນ່ ລະດັບເຮືອນຢູທູບເບີ ເຂົ້າຈ້ຳແຈ່ວ ແລ້ວກໍລວກຜັກ. ມັນແນວນັ້ນ ຖືວ່າອະລ່ອຍ ຜັກນີ້ສຸດຍອດ ແລ້ວກໍໄປຈ້ຳແຈ່ວນີ້ ເຮັດແຈ່ວແຊບ ມັນກໍແຊບ. ຄິດວ່າເອົາເຂົ້າແລ້ວກໍຈ້ຳແຈ່ວ ບໍ່ແມ່ນ. ຜູ້ບ່າວມາແລ້ວ ສະບາຍດີເດີ. ເປັນຈັ່ງໃດ? ກິນເຂົ້າກິນນ້ຳແລ້ວ? ຍັງ. ເຂົ້າເລື່ອງເລີຍ. ມື້ນີ້ຊິມາຄອບ ບໍ່ໄດ້ໄປນຳ. ຊິໄປໃສ? ນັ້ນແຫຼະ ພາອ້າຍເພິ່ນໄປຕວດພີ່ນ້ອງຫັ້ນນະ ໃຫ້ໄປຮ່ວມງານມື້ອື່ນມື້ຮື ງານດອງ ແລະ ດອງໃຫຍ່. ຊິມາຄອບ ແລະ ຊິເອົາເງິນໃຫ້. ວ່າໃຫ້ຈັດການແທນເລີຍ ເພາະວ່າທາງເຮົາໜ້າຊິບໍ່ທັນນະ ຄັນທັນກໍດີ ຊິໄປນຳຫຼັງ ແຕ່ຢ້ານບໍ່ທັນ ມີແຕ່ວ່າຊິເອົາເງິນໃຫ້ ແລ້ວກໍໄປຈັດການ ເພາະວ່າເງິນຕອນມື້ວານເຮົາກໍມັດໄວ້ແລ້ວ ບໍ່ໄດ້ມ້າງ ບໍ່ໄດ້ຫຍັງ. ກໍ ເອົາຢູ່ ໜ້າຈະໄດ້ຢູ່ ສົມມຸດເຮົາບໍ່ໄດ້ໄປມື້ນີ້ກໍໜ້າຈະໄດ້ຢູ່ ເພາະວ່າເລື່ອງເວົ້າເລື່ອງເງິນເລື່ອງຄຳເຮົາກໍຈ່າຍໄວ້ຮຽບຮ້ອຍແລ້ວ ເຫຼັກຕະປູຫຍັງເຮົາກໍຊື້ໄວ້ເດ້ ເພິ່ນກໍເຮັດຕາມທີ່ເຮົາຊື້ໄວ້ມື້ວານນີ້. ບາງທີກໍຄືຕົວຢ່າງວ່າບ່າວຕູນໄປມື້ນີ້ ບາງທີບ່າວຕູນກໍເຮັດຫຍັງບໍ່ໄດ້ ມີແຕ່ອັບເດດຮຽບຮ້ອຍ ກໍຢາກໄດ້ອີ່ຫຍັງ ມີແຕ່ໄປເບິ່ງ ແລ້ວກໍສັ່ງເອົາ ແລ້ວກໍຈ່າຍເງິນ ຄືຕາມປົກກະຕິຫັ້ນແຫຼະ. ຖ້າວ່າຄັນມື້ອື່ນອີກ ມັນຊິດົນອີກ ເຈົ້າກໍໄປເບິ່ງອີກ ອີ່ຫຍັງທີ່ອັນນັ້ນເຈົ້າກໍຊື້. ຊິຊື້ຕື່ມ ມັນນັ້ນແຕ່ໄມ້ອັນນັ້ນສັງກະສີ ແລ້ວເຈົ້າກໍໂທຫາອ້າຍແດງເລີຍ ວ່າອີ່ຫຍັງມີໄມ້ບໍ່ຫັ້ນນະ ກໍຊື້ ເພາະວ່າເຮົາຊື້ມື້ວານນີ້ເບິດເທົ່າໃດ 2 ລ້ານ ເງິນພັດມີນຳເຮົາ 6 ລ້ານ ສະແດງວ່າເຮັດຫຼາຍເຕີບ ຫຼາຍອັນຫຼາຍແນວຢູ່ຕາມເບິ່ງ. ຊິໄປເລີຍບໍ່ນີ້? ແມ່ນ ອ້າຍລາວຖ້າ ແຕ່ວ່າຊິເອົາເງິນໃຫ້ນະ ຈັບກັນນະນ້ອງບອກ. ໄດ້ ໄດ້. ໂອ້ ເປີດເພງຢູ່ເທິງ ແຕ່ເປີດເພງເດີເອີຍ. ນີ້ແຫຼະເງິນມື້ວານ ແຕ່ເຮົາບໍ່ໄດ້ນັບເດ້ ແຕ່ກໍຢູ່ນີ້ແຫຼະ. ເບິ່ງຊິນັບເບິ່ງເທົ່າໃດ ລອງລົບ ລອງລົບເບິ່ງ ໂທລະສັບ ມື້ວານນີ້ 27 28 29 40 41 42 43 44 45 46 47 48 49 50 51 52 53 54 55 56 7 58 59 60. 3 ລ້ານ. 3 ລ້ານ ສອງ ສາມ ສີ່ ຫ້າ ຫົກ 3 ລ້ານ 8. 3 ລ້ານ 8. ເອີຍ ໂອ້ຍ ແມ່ນ 8 3 ລ້ານ 6 ແສນ 80 ພັນ. 3 ລ້ານ 6 ແສນ 80 ພັນ. ແມ່ນ. ແລ້ວກະຕົວນີ້ອີກ ຕົວນີ້ແຫຼະ ກັບຕົວນີ້ ກັບຕົວນີ້ແຫຼະ 80 ພັນ ແລ້ວກະຕົວນ້ອຍໆນີ້ ກະຢ່າ ປະມານນັ້ນແຫຼະ. 3 ລ້ານ 6 ແສນ 80 ພັນ. ເຮົາຈ່າຍເມື່ອວານກະ 2 ລ້ານ 2 ລ້ານ 7. 2 ລ້ານ 7 ແສນບໍ່? ແມ່ນ. 2 ລ້ານ 7 ແສນ 40 ພັນ. 2 ລ້ານ 7 ແສນ 40 ພັນ. ບວກລົບຢູ່ຫັ້ນກະພໍດີປັບແລ້ວແຫຼະ ແຕ່ຈັ່ງຊັ້ນເດີ ເຮົາຢາກໄປຢູ່ ແຕ່ວ່າທີ່ຈິງລະ ທາງອ້າຍເຮົາກະເຂົ້າຮ່ວມບໍ່ໄດ້ເດ້ ທາງອ້າຍຄີງເຮົາຢູ່ເຮືອນກະບໍ່ໄດ້ ທາງອ້າຍນີ້ ອ້າຍຂອງອ້າຍເພິ່ນກະບໍ່ໄດ້ ທາງອ້າຍທາງເທິງກະບໍ່ມີໃຜຄົນມາຮ່ວມ ເຮົາຍັງຢາກຕຳໜິຢູ່ ໃຜກະວ່າແບບຮ່ວມບໍ່ໄດ້ນະ ເຮັດເຮືອນນະນະ ຕ່າງຄົນກະຕ່າງແປງເຮືອນ ຕ່າງຄົນກະແປງເຮືອນນະນະ ເຮົາຄິດວ່າຈັ່ງຊີ້ ແຕ່ກະຢ່າລະ ມັນເປັນເລື່ອງໃນຄອບຄົວເຮົາ ດຽວເຄຍນຳຫຼັງ ແຕ່ວ່າປະມານນີ້ແຫຼະ ເຮົາກະຊິເດີນທາງໄປ. ໂອເຄ ເດີນທາງປອດໄພ ຄ່ອຍໄປຄ່ອຍມາ ຄັນໄດ້ໄປເດ້ ເຮົາຄັນໄດ້ໄປກະຊິໄດ້ຈັດການເລີຍ ບາງເທື່ອວ່າດອກ ຄັນບໍ່ໄດ້ໄປກະຊິໄດ້ມ້ຽນຄືເກົ່າ. ວ່າຄັນໄປຊ່ວຍກະ 1 ໂມງໜ້າຈະທັນ. 1 ໂມງບໍ່? ໂດຍ ແຕ່ກະບໍ່ໃຫ້ເຊື່ອຄຳນີ້ ບາງທີເຮົາໄປມັນບໍ່ທັນນະນະ ບາງທີເຮົາມີຫຼາຍສິ່ງຫຼາຍຢ່າງ ອ້າຍເພິ່ນບາງທີໃຊ້ນີ້ໃຊ້ນັ້ນ ບາງທີກະບໍ່ໄດ້ໄປຄືເກົ່າ. ຊິໄປທາງບ້ານໃດນະ? ໄປທາງບ້ານສະທົ່ວ ເຈີດເຂົ້າມາສະທົ່ວ ແລ້ວກະກັບມາອີກ ກັບມາອີກ ໄປອີກ ຕະກຽວ ຕະກຽວກະກັບມາອີກ ບໍ່ຮູ້ວ່າອ້າຍເພິ່ນຊິໃຊ້ອີ່ຫຍັງຕໍ່ໄປ. ບາງທີຊື້ນີ້ຊື້ນັ້ນ ມັນກໍຫຼາຍສິ່ງຫຼາຍຢ່າງ ບາງທີກໍເບິດມື້. ຄັນແລ້ວໄວກໍບາງທີກໍຊິຕາມທີມງານຫັ້ນແຫຼະ. ໄປທົ່ວໆ ພໍດີກໍຖືກເຂົ້າໄປອັບເດດເລີຍໜ້ອຍໜຶ່ງ. ໂອ້ ບໍ່ໄດ້ ວຽກເດີ ຂະໜາດອັນນີ້ກໍຍັງລາວຖ້າແຫຼະ ຍ້ອນເຮົາໄປວຽກເຮົາແບບ ລາວຂໍໃຫ້ໄປວຽກເພິ່ນຫັ້ນນະ ເຮົາຕ້ອງວຽກເພິ່ນເຕັມທີ່ກ່ອນ. ແຕ່ວ່ານີ້ກໍນີ້ແຫຼະ ຍ້ອນເງິນ ຄັນບໍ່ມີເງິນກໍວ່າເຮົາຊິໂທ ມັນກໍເອົ້າ ເງິນນຳເຮົາອີກ ກໍຢ່າ ໄປບັດນີ້. ໂອເຄ ເຈີກັນ ຊັ້ນແຫຼະ ເດີນທາງປອດໄພ. ຄິດຮອດເດ້. ໂອ້ ຈັ່ງໃດກໍຄິດຮອດ. ໂອ້ ຄິດຮອດ ຄິດຮອດເດ້. ຈັກຊິວ່າຈັ່ງໃດ ບໍ່ເຫັນໜ້າກັນມື້ດຽວ ຄົນມັນໄດ້ໄປນຳກັນລະ. ບໍ່ ຕິດຕໍ່ຫາບ່າວນົງເດີ ຢ່າລືມນະ ຊວນກັນເຂົ້າໄປ. ຖ້າອ້າຍລາວທັນ ອ້າຍລາວບໍ່ທັນກໍວ່າກັນ. ທາງອ້າຍວົງແດ່ ບໍ່ໂກ້ນີ້ບໍ່ໂທກໍໄດ້. ບໍ່ໂກ້ເພິ່ນຊິມາ ເພິ່ນຊິມາ. ເອົ້າ ຄິດວ່າເພິ່ນແລ້ວຫຼືບໍ່ ໄອ້ຕຽງ? ໜ້າຈະແລ້ວແລ້ວບໍ່ ເພິ່ນວ່າຊິມາຫາຢູ່. ດີຄືກັນ ກໍໄປນຳກັນ. ຊິໄປນຳເພິ່ນ. ຄັນນ້ອງບອງອັນນັ້ນບໍ່ສະດວກ ຂີ່ລົດນຳບໍ່ໂກ້ເອົາ ສອງຄົນ. ໃຫ້ນ້ອງບອງພັກຜ່ອນຊະ. ໃຫ້ນ້ອງພັກຜ່ອນ ເມື່ອວານກໍມີແຕ່ນອນ. ນີ້ຈັບກ້ອງ ມືກ້ອງ. ຂອບໃຈຫຼາຍໆເດີ. ໄປບໍ່ມື້ນີ້? ໄວບໍ່? ໄວຢູ່ ແຕ່ວ່າບໍ່ໃຫ້ໄປແລ້ວ ສອງສາມມື້ລຽນຕິດມັນກໍບໍ່ໄດ້ແລ້ວ. ກ່ອນ ກ່ອນ ໂດຍ ກ່ອນ ກ່ອນ. ເພິ່ນວ່າເພິ່ນຢາກຊັກເຄື່ອງມື້ນີ້. ຊັກເຄື່ອງ. ໂດຍ. ກິນອາຫານດີໄດ໋ມື້ນີ້ ຜັກ ກິນຜັກ ກິນຜັກຈ້ຳແຈ່ວ. ແມ່ນບໍ່? ແມ່ນ. ຂອງກິນຫຍັງ? ອາລົມດີເດ້. ໄປ ໂອເຄ ເຈີກັນ ໂດຍ ບາຍບາຍເດີ ໂດຍ ບາຍບາຍ ບາຍບາຍ. ໄປພີ່ນ້ອງເອີຍ ເດີນທາງຕໍ່ພີ່ນ້ອງ. ມາຂອບກັບບ່າວຕູນເປັນທີ່ຮຽບຮ້ອຍ ແຕ່ວ່າເຮົາຊິໄປທາງບ້ານສະທົວ ແລ້ວກະທາງບ້ານຕະກຽວພີ່ນ້ອງເອີຍ. ແຕ່ວ່າກັນຊິຮອດຈັກໂມງ ໄກພີ່ນ້ອງເອີຍ. ໄປທາງບ້ານນ້ອງທະວີ ນ້ອງ ແຕ່ວ່າເຮົາໄປກາຍ ນ້ອງທະວີ ນ້ອງທະວົງ ກາຍເບິດນະ ນ້ອງນ້ອຍ ນ້ອງໃໝ່ ກາຍເບິດ. ໄປ ມີແຕ່ວ່າບ່າວເຈັບກໍຊິຖ່າຍອັບເດດຕອນອ້າຍເພິ່ນໄປບອກພີ່ນ້ອງຮອດບ້ານເຂົາເຈົ້າກ່ອນ ພີ່ນ້ອງຈຶ່ງຊິຖ່າຍໃໝ່ພີ່ນ້ອງ. ໂອເຄ ໄປ ໄປພີ່ນ້ອງເອີຍ ເບິ່ງນ້ຳມັນຢູ່ນີ້ອີກພີ່ນ້ອງເອີຍ. ເຕັມ ເຕັມເລີຍພີ່ນ້ອງເອີຍ. ເຂົ້າ ເຂົ້າ ເຂົ້າໂລດ ເຂົ້າໂລດ. ລົດໃຫຍ່ເຂົ້າກາຍບໍ່? ມັນບໍ່ຫຼາຍລົດໃຫຍ່ເດ້. ໂອ້ ພີ່ນ້ອງເອີຍ ນ້ຳມັນປະເທດລາວເຮົາ ພີ່ນ້ອງເອີຍ. ໂອ້ຍ ເຕັມ. ໄປ ຈັບໃຫ້ແດ່ ຈັບແບບນີ້ແຫຼະ. ໄດ້ແລ້ວ ເບິ່ງລົດຢູ່ທາງຫຼັງ. ພໍດີເລີຍ ຕໍ່ລົດຕົວນີ້ເລີຍ ຄັນໃຫຍ່ນີ້. ເບິ່ງໃສ່ນີ້ນະ ມັນຖືກຢູ່ບໍ່ ເຮົາຖ່າຍຄລິບ. ແບບນັ້ນແຫຼະ. ປ້ຳອື່ນບໍ່ວ່າງເລີຍ ປ້ຳນີ້ລະຮູ້ສຶກວ່າຄົນໜ້ອຍ. ເທົ່າໃດຊິເຕີມນ້ຳມັນ? 300,000. ເອົາເຊີ ເຈົ້າຊິເລາະບາດນີ້ 300,000 ໄປກັບເສຍນີ້ສະບາຍເນາະ. ເພື່ອເຮົາໄປໄກ ໄປໄກນະ ກັບໄປກັບມາກັນນະ ກັບມານີ້ອີກພີ່ນ້ອງ ແລ້ວກໍໄປບ້ານໂຕກຽວ ບ້ານກຽວ ໄປບໍ່ຖືກແລ້ວ ມັນຕັນ. ຕຳໄດ໋. ລໍຖ້າພີ່ນ້ອງ ໂອ້ໂທ້. ອັນນີ້ແຊງເຮົາແຫຼະພີ່ນ້ອງເອີຍ ກ້າແຊງຊະເຫຼືອເກີນ ເຈົ້າສັງກາພີ່ນ້ອງເອີຍ. ອັນນີ້ກໍໃສ່ລົດ ໂອ້ ມັນກໍໂພດໂພຫຼາຍພີ່ນ້ອງເອີຍ. ແຮ່ງບໍ່ມີນ້ຳມັນ ແຮ່ງໃສ່ກະຕຸກໃສ່ກາດ. ພີ່ນ້ອງເອີຍ ຈັກຊິໄດ້ໃສ່ຈັກບໍ່ແລ້ວພີ່ນ້ອງເອີຍ ເສຍເວລາຕັ້ງ 10 ນາທີແລ້ວພີ່ນ້ອງ. ທາງນັ້ນກໍບໍ່ໄດ້ ມາທາງນີ້ອີກພີ່ນ້ອງເອີຍ. ປາດໂທ້ ໃກ້ແລ້ວ ເອົາ ຈັບໃຫ້ແດ່ ເບິ່ງເດີ. ຄ່ຳໆກໍໄດ້ 6 7 ໂມງກໍໄດ້. ໂອເຄ. ເທົ່າໃດ? ປັດໂທ້. 300,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ແປດ ເກົ້າ 10 11 12 13 14 15. ເຕັມພີ່ນ້ອງເອີຍ ຈົນບໍ່ເຫັນເລີຍ ປ້າຍອັນນີ້ບໍ່ຮູ້ວ່ານ້ຳມັນມັນຂຶ້ນເທົ່າໃດເທົ່າໃດ ບໍ່ເຫັນເລີຍ ຈັກແພງຈັກຖືກພີ່ນ້ອງ ແຕ່ວ່າກັນ ມັນຊິຂຶ້ນເທົ່າໃດ. ຫຼາຍເດ້ ປ້ຳອັນນີ້ແບບບໍ່ມີຄົນແລ້ວເດ້ ຊ່ຳນີ້ພີ່ນ້ອງ ແບບບໍ່ຫຼາຍ ປ້ຳຢູ່ເທິງ ໂອ້ ເສຍດາຍບໍ່ໄດ້ຖ່າຍ ຄັນຖ່າຍແລ້ວມັນຊິຍາວເລີຍພີ່ນ້ອງເອີຍ ເບິດມື້ກໍບໍ່ໄດ້ເຕີມ. ເພິ່ນທາງນັ້ນແກະເລີຍ ແກະອອກເລີຍ ຂັດຂ້ອງ. ຊິໄດ້ໃສ່ບໍ່ເດ້ ບັດນີ້ເດ້ ພີ່ນ້ອງເອີຍ. ນີ້ ເຕັມເລີຍພີ່ນ້ອງເອີຍ. ໂອ້ຍ ລົດນ້ອຍນີ້ໄດ້ປຽບມາແຊງພີ່ນ້ອງເອີຍ. ບໍ່ເຫັນເລີຍ ຕົວເລກບໍ່ເຫັນ ພີ່ນ້ອງເອີຍ. ຫຶ? ຟ້າວໄປຕິ. ໂອ້ ເຂົາກໍຟ້າວຄືກັນເບິດນັ້ນແຫຼະ ຄືເວົ້າກໍໄດ້ ຕ່າງຄົນຕ່າງຟ້າວ. ເຮັດແນວໃດ ຂາດປັບທຸກປ້ຳເລີຍພີ່ນ້ອງເອີຍ. ທຸກປ້ຳເລີຍ ມັນຂາດເບິດພີ່ນ້ອງ. ຮູ້ສຶກວ່າປ້ຳນີ້ລະຄົນໜ້ອຍ ເຮົາຈຶ່ງເຂົ້າມາທາງນີ້ ວ່າສຸດທ້າຍແລ້ວ ຄົນທະຍອຍມາ ທະຍອຍມາ. ໄປ ກະບໍ່ໄດ້ການແລ້ວ. ກໍລໍຖ້າຫັ້ນແຫຼະ ໃຈເຢັນ ເຢັນໄວ້ພີ່ນ້ອງ ໃຈເຢັນໆ ໃຈຮ້ອນຊິບໍ່ໄດ້ນ້ຳມັນ. ມາ ເປັນຍັງໄງ? 300,000. ແນ່ ເລີ່ມເດ້ພີ່ນ້ອງເອີຍ ເຂົາເຈົ້າໄຂແລ້ວ 300,000. ໂອ້ຍ ຊ່ຳຊາຊິໄດ້ເຕີມພີ່ນ້ອງເອີຍ. ສະບາຍດີເດີ. ຂອບຄຸນຄັບ. ລຽບຮ້ອຍສັກທີພີ່ນ້ອງເອີຍ. ໂດຍ. ວິດຢູ່ບໍ່ພີ່ນ້ອງເອີຍ? ວິດ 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 ວິດເສີຍ. ໄປ ໄປ ໄປ. ມາທາງນີ້ບາດນີ້ ປິ່ນກ້ອງມາທາງເຮົາບາດນີ້. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບກະເຕີມນ້ຳມັນເປັນທີ່ລຽບຮ້ອຍ ແຕ່ວ່າຊິເດີນທາງຕໍ່ພີ່ນ້ອງເອີຍ. ເຈີກັນຄລິບໜ້າພີ່ນ້ອງເອີຍ. ຝາກໃຫ້ກຳລັງໃຈທາງທີມງານເຮົາແດ່ເດີ ເດີ ເດີ ເດີ. ວ່າທາງບ່າວຕູນກໍເດີນທາງກັບ ໜ້າຊິເດີນທາງໄປກັບບ່າວໂກພີ່ນ້ອງເອີຍ. ທາງອ້າຍອານົງໜ້າຊິບໍ່ວ່າງພີ່ນ້ອງ. ລົດນັ້ນນະ. ທາງຫຼັງບໍ່ມີແລ້ວ ມີແຕ່ທາງໜ້ານີ້ແຫຼະ. ໄປ ບາດນີ້ ເຈີກັນຄລິບໜ້າເດີພີ່ນ້ອງເດີ ບາຍບາຍເດີ ສະບາຍດີພີ່ນ້ອງ. ໄປ ເດີນທາງຕໍ່ບາດນີ້. ກົດໃຫ້ແດ່ ຕົວສີ່ຫຼ່ຽມ ກົດຕົວໃດກໍໄດ້ ກົດຕົວໃດກໍໄດ້.